ສືຢັ້ງຢືນໃຫ້ສອງກຳສອງຝ່າຍໄວ້ ເພື່ອເປັນຫຼັກຖານ ແລະ ອ້າງອີງໃນຕໍ່ໜ້າ. ໝາຍເຫດ ບໍ່ມີສິດຂາຍຕາມໃຈຂອງຕົວເອງເດ້. ແລ້ວເຊັນແລ້ວກໍຂຽນຊື່ລາວແຫຼະ ນີ້ ອໍ ຄຳໃສນີ້ນະ ຄຳໃສ ເອົາແປະໂປ້ ແປະໂປ້ໃສ່ຊື່ນີ້ ບ່ອນຊື່ນີ້ ເອົາ ຕັບ ແນວນີ້ ແນວນີ້ ບໍ່ຖືກແລ້ວ ບໍ່ ແບບໜຶ່ງຫັ້ນນະ ຢ່າແຫຼະ ນີ້ເດ້ ບໍ່ກ້າເດ້ ເອົາແບບນັ້ນ ບໍ່ຢາກຢູ່ນຳ ຂອງແທ້ ເອົາເດີ ເນາະ ຍື່ນມື ຍື່ນມືໃຫ້ແນວນີ້ ແນວນີ້ ຈັບແນວນີ້ ເອົາ ຈະຖ່າຍຮູບ ຂໍ້ສອງ ຂໍ້ສາມ ຂໍ້ສີ່ ຂໍ້ຫ້າ ຂໍ້ຫົກ ຂໍ້ເຈັດ ຂໍ້ແປດ ພໍ່ພອນກັບແມ່ຄຳພອນ ກັບແມ່ຄຳພອນ ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ ທີ່ຝາກເງິນຊື້ດິນກໍຂໍໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອເຄ ເຫັນເບິດບໍ່? ໂອເຄ ພີ່ນ້ອງເນາະ ລໍຖ້າພໍ່ບ້ານ ພີ່ນ້ອງເອີຍ ວ່າຊິມາເຮັດໃບມອບກຳມະສິດກັນມື້ນີ້ແຫຼະເນາະ. ແມ່ນ ມາທີມງານເບິດສຸຄົນເລີຍ ບ່າວນົງ ບ່າວເຈັບ ແລ້ວກໍນ້ອງນ້ຳຝົນ ແລ້ວກໍແມ່ນ້ອງນ້ຳຝົນ ຍັງແຕ່ພໍ່ເຖົ້າໄປໃສລະ? ພໍ່ເຖົ້າໄປໃສ? ບັດອັນພໍ່ບ້ານມາຮອດ ແລ້ວຈະໄປເອີ້ນລາວ ແນວນັ້ນບໍ່? ເດີ ເອົາ ສະບາຍດີເດີ ສະບາຍດີ ເດີ ສະບາຍດີເດີ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເດີ ພໍ່ແມ່ພີ່ນ້ອງເນາະ. ກາຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ເປັນທີ່ນັດໝາຍ ພີ່ນ້ອງເອີຍ ເຮົານັດໝາຍກັບທາງພໍ່ເຖົ້າເນາະ ມື້ນັ້ນວ່າ ຖ້າເຮົາມີຂ່າວດີຫຍັງ ກໍຖ້າມີຜູ້ໃຫຍ່ເພິ່ນວ່າເພິ່ນຊິຊື້ໃຫ້ຫຍັງ ເຮົາກໍຊິມາອີກ. ແຕ່ວ່າມື້ນີ້ເປັນມື້ທີ່ເຮົານັດໝາຍຕັ້ງແຕ່ມື້ນັ້ນມາ ເລື່ອງດິນເລື່ອງດອນນີ້ແຫຼະ 13 ຄູນ 13 ໃນຈຳນວນ 10 ລ້ານກີບ. ແຕ່ວ່າມື້ນີ້ກໍມາແລ່ນເອົາໃບມອບກຳມະສິດ ແລ້ວກໍຊິມາຈ່າຍເງິນຄຳກຳແກ້ວໃຫ້ທາງພໍ່ເຖົ້າເພິ່ນເລີຍ. ຫຼັງຈາກທີ່ເຮັດໃບເຮັດເບີຮຽບຮ້ອຍແລ້ວ ປະທັບກາພໍ່ບ້ານແລ້ວ ກໍຊິໄດ້ຈ່າຍເງິນຈ່າຍຄຳໃຫ້ນ້ອງນ້ຳຝົນເປັນຄົນຈ່າຍເລີຍ ພີ່ນ້ອງເອີຍ. ຕອນນີ້ເງິນກໍນຳຢູ່ບ່າວຕູນແລ້ວຕອນນີ້ ຈົກອອກມາ ຢ້ານບໍ່ເຊື່ອ ຢ້ານເສຍ. ຕອນນີ້ກໍຍັງນັ່ງຢູ່ນຳບ່າວຕູນ ຍັງບໍ່ເສຍດອກ ຢູ່ເຮືອນໃນບ້ານ ພີ່ນ້ອງເອີຍເນາະ. ແມ່ນ ຕອນນີ້ຢູ່ເຮືອນພໍ່ບ້ານ ພີ່ນ້ອງ ລໍຖ້າພໍ່ບ້ານກ່ອນ ລໍຖ້າພໍ່ບ້ານ ແຕ່ພໍດີບ່າວຕູນໂທຫາເມື່ອກີ້ ພໍ່ບ້ານ ຫາກິນຫາຢາກ ແມ່ນ ໄປຫາກິນ ພໍດີໂທຫາພໍ່ບ້ານເພິ່ນ ເພິ່ນວ່າອີກປະມານ 20 ນາທີມາຮອດບ້ານ ເພິ່ນວ່າ ແຕ່ອັນນີ້ເກີນແລ້ວ ເກີນກະອົດເອົາແລ້ວເຮົາ ໂດຍ ໄປດູບ້ານເດ້ ເປັນຈັ່ງໃດ ເຮົາບໍ່ເປັນຫ່ວງຫຍັງດອກ ເຮົາເປັນຫ່ວງແຕ່ນ້ອງ ໄມ້ ດຽວໆ ໄມ້ ໄມ້ນີ້ ນຳເຮົາ ເປັນຫ່ວງແຕ່ນ້ອງບອງ ຂອງບໍ່ຕຸດ ຢູ່ນີ້ ບໍ່ເຫັນ ຂໍໂທດຂໍອະໄພນຳ FC ເດີ ຂໍໂທດຫຼາຍໆເດີ ມາທຸກມາຍາກ ເປັນເມຍໃສ່ບຸນ ກໍຕ້ອງແບບນີ້ ສູ້ໄປທຸກສະຖານະການ ແມ່ນບໍ່ນ້ອງບອງ ເມຍເລີຍ ຂ້າມໄປ ເປັນເມຍແລ້ວ ຍັງບໍ່ ເອີຍ ກໍບອກເພື່ອ ບອກເພື່ອ ເພິ່ນເບິ່ງຄັກແລ້ວ ເບິ່ງຕາກ້ອງໃນເລື່ອງນີ້ ເພິ່ນຊິເບິ່ງກ້ອງ ເພິ່ນຊິບໍ່ເບິ່ງທາງອື່ນ ຄັນເບິ່ງທາງອື່ນນີ້ເບລີເລີຍເດ້ ບໍ່ນິ່ງ ບໍ່ນິ່ງ ແຕ່ວ່າຄັນເບິ່ງກ້ອງຈັ່ງຊີ້ມັນກໍນິ່ງ ປັບ ມັກຫ້າ ມັກຫ້າ ມີອ້າຍຄືກັນເດ້ ຊິເບິ່ງດຽວນີ້ ກ້ອງ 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 ອ້າຍເຊີນ ກັບຫຼານ ດຽວວ່າຫຼານເຫັນກັນດວງຕານີ້ແຫຼະ ແຕ່ກີ້ນີ້ແນວນີ້ໄດ໋ ແຕ່ກີ້ນີ້ ເອົາຈິງເອົາຈັງ ບັດຍາມເພິ່ນເມື່ອຍແລ້ວຢ່າ ຫຼານສາວ ນັ່ງເຂົ້າໃນເລີຍບໍ່? ໄດ້ ນັ່ງເຂົ້າໃນເລີຍ ໃນບ້ານເພິ່ນກໍຊິ ຊິໄດ້ ເທິງຕິ ຢູ່ນີ້ ຢູ່ນີ້ເລີຍ ກໍໄດ້ ຊິໄດ້ແຈ້ງນ້ອງເພິ່ນເລີຍວ່າ ເລື່ອງງົບເລື່ອງຫຍັງ ມາໃຫ້ນ້ອງ ດຽວໃຫ້ຫຍັບໃຫ້ໄດ້ ເອົາ ດຽວຊິຫຍັບຢູ່ນີ້ກໍໄດ້ ເອົາ ກົດເດີພີ່ນ້ອງ ຕັ້ງໃຈເບົາເຈັບໄດ້ ເຫັນຢູ່ບໍ່ນ້ອງບອງ? ເຫັນບໍ່? ບັງເຮົາ ບັງເບົາເຈັບຕິ ບັງ ເຫັນບໍ່ນີ້? ຊິເຫຼືອຕົວນີ້ເນາະ ບັດນີ້ພໍ່ບ້ານມາແລ້ວ ສະບາຍດີເດີພໍ່ບ້ານເດີ ໂດຍ ເຮົານັ່ງຖ້າຢູ່ນີ້ແຫຼະ ຖ້າຢູ່ນີ້ກ່ອນ ຢູ່ນີ້ກໍໄດ້ເດີ ໄດ້ແລ້ວ ຢູ່ນີ້ກໍເດ້ ແຈ້ງເດ້ນີ້ ມີໄຟມີໂຟງແລ້ວ ມີໂຟງມີໄຟ ຄືບໍ່ແຈ້ງເນາະ ແຈ້ງ ແຈ້ງ ແຕ່ວ່າເຮົາເປີດຕົວນີ້ເພີ່ມ ມັນຈະແຈ້ງ ໂດຍ ພໍ່ບ້ານເພິ່ນຍັງນີ້ ມາລໍຖ້າເພິ່ນ ຫຼືວ່າໃຫ້ພໍ່ບ້ານເພິ່ນອາບນ້ຳອາບທ່າກ່ອນບໍ່ເນາະ ແມ່ນ ແລ້ວເພິ່ນຢາກອາບຫັ້ນນະ ອາບນ້ຳອາບໃນກ່ອນກໍໄດ້ເດ້ພໍ່ບ້ານ ນັ້ນນັ້ນບໍ່? ໂດຍ. ສັດຊິອາບ. ໂດຍ ກໍດຽວເຮົາຊິຖ່າຍ ໃຫ້ຫຼໍ່ໆ ພໍໄດ້ຖ່າຍຄລິບລົງນະ ຢ້ານວ່າ ໂດຍ ໃຫ້ອາບນ້ຳກ່ອນກໍໄດ້. ຢ້ານຈະໄດ້ວ່າ ຂຶ້ນໄປຖ່າຍຢູ່ເຮືອນຕິ. ໂດຍ. ຢູ່ນີ້ມັນ ໄປເທິງເຮືອນເນາະ. ຂຶ້ນເທິງບໍ່? ບໍ່ເຢັນບໍ່? ຂຶ້ນເທິງກໍໄດ້. ບໍ່ເປັນຫຍັງດອກ. ບໍ່ເປັນຫຍັງບໍ່? ໂດຍ. ຢູ່ນີ້ກໍໄດ້. ຖ້າຊັ້ນ. ໂດຍ ໄດ້ແລ້ວ. ຄືບໍ່ອາບ ຄືຄົນເນາະ ຄົນຫຼໍ່ຄືຊິຫຼໍ່. ຫຼໍ່ແລ້ວຊັ້ນນັ້ນ. ໂດຍ ເອົາ. ຄັນບໍ່ຫຼໍ່ນີ້ບໍ່ມີເມຍເດ້. ໄປຈອບເບິ່ງສວນ ຄົງບໍ່ໄດ້ໄປໝົດມື້ມື້ນີ້. ໂດຍ. ເຄີຍຂະໂມຍ. ໂດຍ. ແຕ່ວ່າ ແມວບໍ່ຂະໂມຍ? ແມວປ່າ ແມວຜູ້ດີ. ໂອ້. ແມ່ນໆ ແມວປ່າ ແມວບໍ່ດີຂະໂມຍ. ຄືມື້ນັ້ນແຫຼະ ແມວກິນ ແມວສີຂາວ ເຈົ້າຄຳວ່ານະ ແມວຫົວໃຫຍ່ນະ ໃນຄລິບເຮົາ ນັ້ນແຫຼະ. ແມວໃຫຍ່. ໂອເຄ ພີ່ນ້ອງກໍລໍຖ້າທາງ ໃນລະຫວ່າງລໍຖ້າພໍ່ບ້ານເພິ່ນ ອັນນ່າ ອາບນ້ຳ ກໍຈະໄດ້ແຈ້ງທາງນ້ອງເພິ່ນເລີຍວ່າ ທາງເຮົານີ້ມີງົບຊື້ດິນໃຫ້ນ້ອງເພິ່ນແລ້ວ ງົບທີ່ພວກອ້າຍໄປເບິ່ງມື້ນັ້ນເດີ ເອີຍ ດິນ ແມ່ນງົບ ດິນທີ່ເຮົາໄປແທກມື້ນັ້ນ ປຸບໆໆໆ ນີ້ແຫຼະ ຄົນແທກ ທຳອິດນີ້ເກີນ ຍາວກວ່າ ຍາວເກີນ ແມັດເດ້ ແມັດອີສັງຊ່ຳນີ້ ໃຜເຮັດແມ່ນອ້າຍນ້ອງ ໂຕນີ້ ປະຕູເນາະ ແມ່ນ ເກີນເລີຍໂພດ ເອີຍເນາະ ສຳພໍເບິ່ງ ເກີນຊ່ຳນີ້ ບາ ຄືວ່າກວ້າງແຕ່ວ່າເວົ້າກັບບ່າວຝົນ ໂອ້ຍ ຫຼາຍ ມີໄມ້ນັ້ນບໍ່? ໄມ້ເຊລຟີບໍ່ໄດ້ແມ່ນບໍ່? ບໍ່. ອ້າຍກໍລືມເຮືອນເຮົາກໍເລີຍ ບໍ່ໄດ້ຈັບ ມັນຊິບໍ່ເມື່ອຍປານໃດ. ບັດນີ້ດິນຕົວນັ້ນແມ່ນພວກອ້າຍມີເງິນແລ້ວເດີ. ໂດຍ. ມື້ນີ້ພວກອ້າຍມາກໍມາເຮັດໃບມອບກຳມະສິດ ແລ້ວຊິມາຈ່າຍເງິນເລີຍ. ໂດຍ. ຊິໃຫ້ຫຼານເປັນຄົນຈ່າຍເດີ. ໂດຍ. ນ້ອງຈ່າຍໃຫ້ກໍໄດ້. ກໍຫັ້ນແຫຼະ ແບບມີນ້ອງເພິ່ນເນາະ ຢູ່ຫັ້ນເດ້ ປະມານນັ້ນ. ໂອເຄ ມີແຕ່ລໍຖ້າພໍ່ບ້ານເພິ່ນອາບນ້ຳອາບທ່າກ່ອນ. ກຽມຄົບ. ໂອເຄ ບາດນີ້ພໍ່ບ້ານກໍມາຮຽບຮ້ອຍແລ້ວ. ສະບາຍດີອີກຄັ້ງເດີ ໃນບ້ານເດີ. ສະບາຍດີອີກຄັ້ງເດີ ພໍ່ບ້ານເດີ. ສະບາຍດີ. ສະບາຍດີ. ໄດ້. ຊັ້ນຕະໄດເບິ່ງ ໃບມອບກຳມະສິດ. ນີ້ນະ. ຈັກຍັງຈັກບໍ່ເດ້. ຄັນມັນໝົດກໍແລ້ວລະເດ້. ມີກໍເອົາເຈ້ຍ A4 ທຳມະດາກໍໄດ້ ກໍໄດ້ ຂຽນ. ແຕ່ນາຍບ້ານບອກເຮົາຊິຂຽນ. ແມ່ນ ນາຍບ້ານແນະນຳວິທີຂຽນແນວໃດແນວໃດ ແລ້ວກໍບໍ່ເຈັບຂຽນ ງາມຢູ່ ອັນນ່າ ໜັງສືບໍ່ເຈັບ. ໂອ້ຍ ໝົດນະ ນີ້ບ່ອນ ມານັ່ງເລີຍ. ມານັ່ງນີ້ ພໍ່ເຖົ້າເດ້ ພໍ່ເຖົ້າ ມາເລີຍ. ຢູ່ໃນເສັ້ນໄດ້ເງົາກໍໄດ້. ນັ່ງ ນັ່ງຢູ່ນີ້ ມານັ່ງຢູ່ນີ້ໄດ້. ເພິ່ນວ່າເບິ່ງບັດເສັ້ນ ເພິ່ນວ່າຈຶ່ງໄປເຊັນ. ບັດເຊັນ ເຊັນບັດດຽວເນາະ. ເອກະສານຄືກັນໝົດນະ ເອກະສານ. ເຮົາກໍລືມ. ໃຫ້ພວກອັນນັ້ນ ຂ້ອຍເຮັດໃຫ້ພວກນັ້ນມື້ນັ້ນນະ. ແຕ່ບໍ່ລືມກໍມີເຄື່ອງນີ້. ໝົດເດີ ເອກະສານ. ໃນຕົ້ນນ້ອງບອງເດ້ ໝົດກອງ ຮຽບຮ້ອຍ ເບິດ. ບໍ່ເຫັນ ເບິດ ສະແດງວ່າເບິດ. ເອົາໃສ່ເຈ້ຍນີ້ກໍໄດ້ ອ້າຍ. ຂຽນ ບໍ່ເຈັບຂຽນງາມ. ຂຽນໃສ່ເຈ້ຍກໍໄດ້ ແລ້ວບໍ່ເຈັບຂຽນ ແລ້ວແຕ່ພໍ່ບ້ານບອກວິທີຂຽນແນວໃດແນວໃດ ເອົາແບບຂຽນກໍໄດ້. ປຶກສານຳກັນຫັ້ນແຫຼະ. ຂຽນກໍຍາກແລ້ວ ວ່າຂຽນນີ້ມັນບໍ່ເທົ່ານີ້. ໃບມອບກຳມະສິດ ຊື້ຂາຍທີ່ດິນ ນັ້ນ. ຂຽນໂລດ ເຈົ້າຂຽນໂລດ ແນວໃດຊິຂຽນ. ແມ່ນ ໃບມອບກຳມະສິດທີ່ດິນນັ້ນແຫຼະ. ປົກກະຕິມັນມີຮ່າງ ເຮົາມີແຕ່ປະກອບໃສ່ມັນ. ແມ່ນ ມັນງ່າຍກວ່າ. ນ້ອງສາລີກະບໍ່ມີຮ່າງກັນເນາະ. ບໍ່ມີ. ມີ. ບໍ່ມີ. ບໍ່ມີ. ບໍ່ມີບໍ່? ບໍ່ມີ ພໍ່ບ້ານຂຽນເລີຍ. ຂຽນ. ເພາະວ່າຈະຖືກເບິດຫຼືບໍ່ ຢ້ານວ່າມີ ມັນມີລາຍລັກອັກສອນນະເດ້ ສຳຄັນຢູ່ຫັ້ນ. ແມ່ນ ສຳຄັນລາຍເຊັນເພິ່ນລະ. ແມ່ນ ລາຍເຊັນ ແລ້ວກໍຈຳນວນ ສຳຄັນກັບເນື້ອໃນກໍສຳຄັນ ແຕ່ວ່າເນື້ອໃນບໍ່ຄົບຖ້ວນມັນກະ ເມື່ອຍ ຂໍອີງກ່ອນພີ່ນ້ອງເອີຍ ເມື່ອຍ. ພໍ່ບ້ານແລ້ວ ຕາມລາວເຫັນ ໃນແລນີ້ ຕາຕາ ໂອປະ ເຢັນບໍ່? ເຕີ ກຶດສະຫວັນ. ຢຸດຄລິບກໍກ່ອນກໍໄດ້. ໂອເຄ ບັດນີ້ກໍໃຫ້ທາງບ່າວເຈັບເພິ່ນຂຽນພີ່ນ້ອງເອີຍ ເພາະວ່າຮ່າງນຳພໍ່ບ້ານເພິ່ນເບິດ ຟອມມັນ ຟອມໃບມອບກຳມະສິດທີ່ດິນ. ທາງເຮົາກະບໍ່ແມ່ນວ່າບໍ່ໄດ້ຊື້ ລືມ ລືມບາດນີ້ ອອກມາແລ້ວວ່າຊິຕຽມຮຽບຮ້ອຍແລ້ວນະ ຊິຕຽມມາຮຽບຮ້ອຍແລ້ວນະ ລືມ ຮອດນະ ມາເຄິ່ງທາງນີ້ເດ້ ຈົນຮອດບ້ານບໍ່ຕູນ ຊິກັບຄືນກະມັນຊິຄ່ຳ. ປົກກະຕິພໍ່ບ້ານກໍພໍມີຢູ່ດອກ ມັນກະຫາກັບໝົດໃໝ່ໆ. ໂອເຄ ບັງເອີນ ບໍ່ ບັງເອີນວ່າ ຢູ່ລຸ່ມນີ້ ໃບມອບກຳມະສິດເນາະ ທາງກາງເນາະ. ໂດຍ ໃບມອບກຳມະສິດ ໃບມອບໂອນກຳມະສິດທີ່ດິນ ໃບມອບໂອນກຳມະສິດທີ່ດິນ. ໂອເຄ ລົງໄທ ຂີດໜ້າ ໃຫ້ຊື່ໂຕນີ້ນີ້ ຕົງໂຕນັ້ນ ຂີດໜ້າ ອີງຕາມກົດໝາຍວ່າດ້ວຍທີ່ດິນ. ອັນນີ້ແບບຄິດເອງເດ້. ໂດຍ ໂດຍ ໄດ້ ເຍາະໄປ ກະແນວໃດກໍໄດ້ ແລ້ວແຕ່ພໍ່ບ້ານວ່າ ຂໍແຕ່ມີລາຍລັກອັກສອນ ແລ້ວກໍຕາມຄວາມເປັນຈິງ. ແຫ່ງ ສປປ ລາວ. ລົງແຖວອີກ ຂີດໜ້າສອງ ອີງຕາມຄວາມເຫັນດີເປັນເອກະພາບ. ເອົາໄມ້ຕິດພໍ່ບ້ານ. ໄດ້ຍິນຢູ່ ຂໍອະນຸຍາດເດີພໍ່ບ້ານເດີ. ລະຫວ່າງສອງກຳສອງຝ່າຍ ໃນຄັ້ງວັນທີ ມື້ນີ້ເລີຍ ໃສ່ມື້ນີ້ ມື້ນີ້ແຕ່ວ່າ ໂດຍ ແລ້ວພວກເຈົ້າມອບກັນ. ສອງກຳ ກຳນີ້ໂທ ບໍ່ ບໍ່ ບໍ່ໃສ່ ກຳ ກຳຊື່ໆດອກ ບໍ່ແມ່ນກຳ. ເຈົ້າ ເຈົ້າຂຽນງາມເດ້ ໝໍນີ້ຂຽນ ບໍ່ງາມ ບິກນີ້ ບິກເຮົານີ້ງາມ. ຢ່າໄດ້ຍ້ອງ ຢ່າໄດ້ຍ້ອງ. ພາບລະຫວ່າງສອງກຳສອງຝ່າຍ ຕົກລົງ ແມ່ນນະ ເຫັນດ້ວຍ ໃນຄັ້ງວັນທີ ໃສ່ມື້ນີ້ເລີຍ ນີ້ຕໍ່ມານີ້ເລີຍ ເອົາ ຄັ້ງວັນທີ ໃນຄັ້ງ ຢູ່ນີ້ວັນທີຊິເຕັມ. ນີ້ຫ້າບໍ່ ທີຫົກ ທີຫ້າ ວັນທີ ໃສ່ວັນທີ 4 ວັນທີ 5 ພໍດີ ທີຫ້າ ທີ 5 ເດືອນຫຍັງ? 12 12 2025 ໜ້າຈະໄດ້ແຫຼະ ໂອເຄ ມາ. ດຽວນີ້ ນີ້ ຂີດໜ້າບໍ່? ບໍ່ຂີດດອກ ຂຽນຊື່ໆດອກ ນາຍບ້ານ ບ້ານທົ່ງຫວາຍ ເພາະວ່າຢັ້ງຢືນການມອບການຫຍັງຫັ້ນນະ. ນາຍບ້ານ ໂອ້ ຖືກແທ້ ຢູ່ນີ້ ໄປຢັ້ງຢືນ ເອົາຢາແລ້ວ ຈັ່ງໃດ. ໂອເຄ ຕົວນີ້ກໍໄດ້ເດ້ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ໄດ້ເຮັດໜັງສືໃບມອບກຳມະສິດ ໄດ້ຢັ້ງຢືນການມອບກຳມະສິດທີ່ດິນ ຢັ້ງຢືນຫຍັງ? ຢັ້ງຢືນການມອບ ການມອບໂອນກຳມະສິດທີ່ດິນ. ແນວໜ້າຄືຍິ້ມບໍ່ນີ້? ໃຜ? ບອກ ບອກ ແນວໜ້າມືກ້ອງ. ຖ້າບໍ່ຊັດກໍຂໍໂທດຂໍອະໄພພີ່ນ້ອງ. ແມ່ນ ມັນກາງຄ່ຳກາງຄືນ. 10 ປີ. ປັດຈຸບັນ ຢູ່ບ້ານ ຢູ່ບ້ານ ຢູ່ໜ່ວຍ ຢູ່ບ້ານ ໃສ່ບ້ານນັ້ນແຫຼະ ພໍແລ້ວ. ມັນຊິຍາວອີກຈັກໜ້ອຍ ບໍ່ມີເຈ້ຍອີກ. ບ້ານທົ່ງຫວາຍ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ປະເພດທີ່ດິນ ທີ່ດິນປຸກສ້າງບໍ່? ໂດຍ. ທີ່ດິນປຸກສ້າງ ຢູ່ນີ້ບໍ່? ປະເພດ ຕະແກະມີຂຽນຢູ່ເຕັມ. ປະເພດຫຍັງ? ທີ່ດິນ ທີ່ດິນປຸກສ້າງ. ລາຍລະອຽດຂອງດິນມີດັ່ງນີ້. ອັນນີ້ເຮົາໃສ່ ເຮົາປ່ຽນຊື່ອັນນັ້ນເດີ ຂອງເພິ່ນນີ້ເດີ. ໃສ່ ດັ່ງນີ້ ໃສ່ຂີດໜ້າ ຄືເຈົ້າຂີດໃຫ້ມັນຊື່ກັບຕົວເທິງຫັ້ນນະ. ທິດເໜືອ ຕິດກັບດິນໃຜ? ເຈົ້າຂອງດິນນະ ນັ່ງລາຍງານໂລດຢູ່ນີ້. ກໍໄປດິນງ່າຍ ເຈງດິນ. ອໍ ລົງຕິດໜ້າ ນັ່ງ ນັ່ງ ຕິດກັບ ຕິດໜ້າ ຕິດກັບ ຕິດກັບນາ ດິນນາເຈົ້າຂອງເອງ. ດິນນາຄຳໄຊໂລດນະ ໃສ່ຊື່ໂລດ. ຄຳໄຊ ຕິດກັບດິນນາຂອງທ້າວຄຳໄຊ. ທິດ ທິດບໍ່? ທິດໃຕ້ ທິດໃຕ້ເດ້. ໃຕ້ນີ້ ດິນກູ ກໍດິນກູ ກໍ ຕິດກັບດິນຄຳໄຊຄືເກົ່າ. ກໍທີ່ຈິງອັນນີ້ດິນປຸກສ້າງ ດິນເພິ່ນເບິດເລີຍຢູ່ຫັ້ນ ຢູ່ທີ່ດິນປຸກສ້າງ ໄດ້ຢູ່ເຄິ່ງກາງຫັ້ນແຫຼະ. ແມ່ນ ແບບເພິ່ນຢູ່ເຄິ່ງກາງ ທິດໃຕ້ ທິດເໜືອ ທິດຕາເວັນອອກ ກໍຕິດດິນເພິ່ນເບິດ. ອ້າວ ຕາເວັນອອກບັດນີ້ ຫ້ວຍ ຕິດກັບຫ້ວຍ. ຕາເວັນອອກຕິດກັບຫ້ວຍ ບໍ່ມີດິນໃຜຕິ? ກະທີ່ຈິງ ຫ້ວຍບໍ່? ໃສ່ຫ້ວຍ ອັນນີ້ດັກອີກ ຕາເວັນອອກ ຕາເວັນອອກແມ່ນຫ້ວຍ ບໍ່ແມ່ນຕິ ຫ້ວຍ ມັນກໍມີຕິ ຕາເວັນອອກເບື້ອງນີ້ເດ້ ແມ່ນ ທາງໜ້ານີ້ເດ້. ແມ່ນໆໆ ທິດໃຕ້ ກໍມີເຮືອນຄົນຕິ. ບໍ່ມີ ບໍ່ມີແລ້ວ ຢູ່ລຸ່ມເລີຍ ຕິດຫ້ວຍ ຢູ່ລຸ່ມເລີຍ. ໂອ້ ເອົາໃສ່ ພວກເຈົ້າເຫັນແລ້ວ ຕິດຫ້ວຍເລີຍ. ຕ້ອງຍື່ນໃຫ້ໂລດ. ຕິດໄຟອີກເນາະ. ພາຫ້ວຍມື້ນັ້ນແມ່ນຢູ່ ແຕ່ວ່າມັນ ຕິດຫ້ວຍ. ຫ້ວຍຮີດ ແມ່ນບໍ່? ຫ້ວຍຮີດ ແມ່ນ ຮີດ ຫ້ວຍຮີດ. ຕາເວັນອອກ ຕິດກັບທົ່ງນາເພິ່ນ. ຕາເວັນຕົກ ອັນນີ້ຕາເວັນອອກ ຕາເວັນຕົກ. ຕິດກັບດິນນາບໍ່? ແມ່ນ ດິນນາ ດິນນາຄືກັນບໍ່? ດິນນາຄຳໄຊ ດິນນາຄຳໄຊ. ທິດໃຕ້ເດ້ ແລ້ວລະ ໄປແລ້ວ. ມີເນື້ອທີ່ທັງໝົດ 33 ມີເນື້ອທີ່ທັງໝົດ 13 ແມັດຄູນ 13. ເອີ ໃຊ່ໂລດນະ. 13 ເອີ ຕາມທີ່ວ່າພວກເຈົ້າໄປແທກນີ້ ວ່າແທກເພິ່ນເອີ້ນວ່າເນາະ ອະນຸຍາດໃຫ້ຫັ້ນນະ. 33 ປະມານເທົ່າໃດ? ເອີ ແມ່ນ. ຂາຍ ເພາະວ່າຂາຍເດ້ ຂາຍໃນລາຄາ ເອີ ໃຊ່ ລາຄາເລີຍ ຂາຍໃນລາຄາ ໄດ້ ເອີ້ນວ່າແນວໃດ? ໄດ້ປະມູນຂາຍໃນລາຄາ ອັນນີ້ນີ້ນັ່ງຂີດແຫຼະ. ໂອ້ ຫຼາຍເດີ ໃນລາຄາ ຈັກນົກໜູນີ້ ລາຄາ 10 ໃນລາຄາເທົ່າໃດ? 10 ລ້ານ ໃຊ່ ເອີ ຂຽນເອົາ. ໂອ້ ປຽກເລີຍ. 10 ລ້ານກີບ. 10 ພັນ 10 ລ້ານກີບ. ລາຄາ 10 ລ້ານກີບ. ໂອເຄ. ບໍ່ຂຽນຍາວໄດ້ໃນບ້ານ ຈະໄດ້ບໍ່ມີບ່ອນເຊັນ. ເອີ ຫັ້ນແຫຼະ ເອີ ຊິບໍ່ມີ ນີ້ທາງຫຼັງນີ້ ຫັ້ນແຫຼະ ຂ້ອຍບໍ່ຢາກໃຫ້ຂຽນ ມັນຍາວ ເພາະວ່າເຮົາຂຽນມັນບໍ່ຄືຕົວພິມເດ້. ກໍໄດ້ວ່າກໍມີສິດ ແຕ່ນີ້ຕໍ່ໄປກໍຍັງ ບັດນີ້ຄັນເຮົາຊິເວົ້າໜ້ອຍດຽວ ມັນກໍບໍ່ຄົບ ມັນບໍ່ຄົບຖ້ວນຫັ້ນນະ ເນື້ອໃນຫັ້ນນະ ມັນແນວນັ້ນເດ້. ໂດຍ ເອີ ແມ່ນແຫຼະ ການເຮັດມັນຕ້ອງຮັດກຸມ. ໂດຍ. ດັ່ງນັ້ນ ເຈົ້າຫາກຄືເຈົ້າຫຍັບມານີ້ ເຈົ້າກໍຕັ້ງໃຫ້ມັນຊື່ໂຕນີ້ເລີຍ ຕົງກັບໂຕເທິງຫັ້ນ. ເອີ ຂໍໂທດແດ່ບ້ານ ມັນຈັ່ງບໍ່ເປືອງໜ້າເຈ້ຍນີ້. ຈັກໜ້ອຍເຈົ້າແຮ່ງຊິບໍ່ມີໜ້າເຈ້ຍແລ້ວ. ເອີ ເຈ້ຍ ເຊື່ອໝັ້ນຢູ່ດອກ ເພິ່ນຂຽນງາມຊື່ນະ. ຂໍໂທດ. ດັ່ງນັ້ນ ທາງນາຍບ້ານ ບ້ານທົ່ງຫວາຍ ນ້ຳຟອນໂຕດັງເລີຍ. ຈຶ່ງ ດັ່ງນັ້ນ ທາງນາຍບ້ານ ບ້ານທົ່ງຫວາຍ ຈຶ່ງໄດ້ອອກ ໜັງສື ໜັງສືຢັ້ງຢືນ ຢັ້ງຢືນໃບມອບກຳມະສິດບໍ່? ຢັ້ງຢືນບໍ່ພ້າວ. ດັ່ງນັ້ນຈຶ່ງໄດ້ອອກໜັງສືຢັ້ງຢືນ ເພື່ອເປັນຫຼັກຖານ. ທັງໃຫ້ສອງກຳສອງພາຍ ຢັ້ງຢືນ ໃຫ້ສອງກຳສອງພາຍ. ເພາະວ່າສອງພາຍບໍ່ເພິ່ນເດ້. ແມ່ນ ໆ ສອງກຳສອງພາຍ. ໄວ້ເພື່ອເປັນຫຼັກຖານ. ໂອ້ ຂຽນຜິດລະ. ຫຼັກຖານ ໄວ້ເພື່ອເປັນຫຼັກຖານ ສູ່ລຸ້ນ ບໍ່ວ່າເພື່ອເປັນຫຼັກຖານ ແລະ ໄວ້ເພື່ອເປັນຫຼັກຖານ ແລະ ອ້າງອີງຕໍ່ໜ້າ ພໍ. ແລະ ອ້າງອີງຕໍ່ໜ້າ. ອ້າງອີງຕໍ່ໜ້າ ພໍ ໃສ່ຢູ່ນີ້ທີ່ບ້ານທົ່ງຫວາຍ. ຢ່າຟ້າວກ່ອນ ເຮົາໃສ່ໝາຍເຫດ. ເອີ ໝາຍເຫດບໍ່? ໃສ່ໂລດໝາຍເຫດ ກໍລະນີ ຫຼືວ່າແນວໃດ? ກໍລະນີ ໃສ່ໝາຍເຫດ ກໍລະນີວ່ານ້ອງນ້ຳຝົນເພິ່ນຢາກຂາຍ ໄວ້ຂາຍ ສາມາດຂາຍໄດ້ ແຕ່ຕ້ອງສົ່ງຄືນໃຫ້ເຈົ້າຂອງດິນ ແລ້ວກໍເຈົ້າຂອງດິນສົ່ງເງິນຄືນໃນຈຳນວນ 10 ລ້ານ ໂອເຄ ປະມານນັ້ນ. ເອົາ ຂຽນໃສ່ໝາຍເຫດແນວໃດ ພວກເຈົ້າຢາກເວົ້າແນວໃດ ເສັ້ນ ກໍວ່າໄປ. ເສັ້ນທາງຕໍ່ຢູ່ນີ້ເລີຍນີ້ ບວກດິນທາງ ນີ້ບໍ່? ໝາຍເຫດ ເສັ້ນທາງບວກກັບເສັ້ນທາງ ບໍ່ມີການຕັນໝົດ. ໂອ້ຍ ຄັນຕັນກັບ ບັດນີ້ຄົນມັນຊິອອກຊິໄປທາງໃດບັດນີ້? ໂອເຄ ກໍສ່ຳບໍ່ຢູ່ ສ່ຳບໍ່ອັນນີ້ນັ້ນແຫຼະ. ໂອເຄ ໂອເຄ ໝາຍເຫດ ບໍ່ມີສິດຂາຍ ບໍ່ມີສິດຂາຍ ນ້ອງນ້ຳຝົນ ຄືສັ້ນ ຫຼືຄົນອື່ນ ບໍ່ມີສິດຂາຍ ໝາຍຄວາມວ່າບໍ່ມີສິດຂາຍນະ. ຖ້າຊິຂາຍຄືຕ້ອງສົ່ງຄືນດິນໃຫ້ເພິ່ນ ເຈົ້າຂອງເພິ່ນ ແລະເຈົ້າຂອງກໍສົ່ງເງິນຄືນ 10 ລ້ານກີບຫັ້ນ. ແນວນັ້ນບໍ່? ແມ່ນ ໆ ຕາມສັນຍາບໍ່? ແມ່ນໆ ຕາມທີ່ເວົ້າກັນແມ່ນອັນນັ້ນ. ບໍ່ມີສິດຂາຍ. ເອົ້າ ຄັນວ່າແນວນັ້ນຫັ້ນ ເຈົ້າບໍ່ຕ້ອງໃຊ້ວ່າໂຕນີ້ ອັນເປັນການປະມູນຂາຍຫັ້ນນະ. ຄັນວ່າບໍ່ມີສິດຂາຍ ກໍມີສິດຂາຍຫັ້ນແຫຼະ ຂອງເຈົ້າຊື້ຂາຍ ເຈົ້າມອບໂອນກຳມະສິດ ມັນຂາດຕົວແລ້ວເດ້. ແມ່ນ ຂາດຕົວແລ້ວ. ເຮົາກໍວ່າຈັ່ງຊັ້ນຄືກັນ ແຕ່ວ່າທາງເຈົ້າຂອງເພິ່ນວ່ານັ້ນນະ. ມັນກໍຄ່າຄືເກົ່າຫັ້ນແຫຼະ ຄັນວ່າແນວນັ້ນຫັ້ນນະ. ເພາະວ່າເຮົາມອບເປັນດິນຂອງເຂົາ 100% ມັນ 100% ນີ້ນະ. ມັນ 100% ເຂົາຊິຈູດ ເຂົາຊິ ຖືວ່າອີອັນນີ້ນີ້ມີສິດການອອກໃບທີ່ດິນ ມີສິດຊື້ ມີສິດຂາຍ ມີສິດນຳໃຊ້ ແນວໃດ ຢ່າງຊີ້ຂາດໂລດນະ. ແມ່ນ ຢາກຈົກເອົາດິນນີ້ ຢາກວ່ານັ້ນກໍ ເພາະວ່າຂ້ອຍຊື້ນຳເຈົ້າມັນຂາດແລ້ວເດ້ ເຈົ້າຈະ ເນື່ອງຈາກວ່າຄວາມເຫັນດີເປັນເອກະພາບຂອງເຮົາແລ້ວເດ້. ເຮົາຕົກລົງຂາຍ ທາງຜູ້ໃຫຍ່ເຂົາບໍ່ໃຫ້ຂາຍ ເຮົາກໍຂຽນຢູ່ກໍໄດ້ ໝາຍເຫດເນາະ. ບໍ່ຢາກໃຫ້ນ້ອງເພິ່ນຂາຍນະ. ມີແຕ່ວ່າແນວນີ້ເນາະ ຫ້າມບໍ່ໃຫ້ຜູ້ກ່ຽວນີ້ເນາະ ນັ້ນແຫຼະ ຂາຍ ຂາຍດ້ວຍຕາມໃຈຕົນເອງ ແມ່ນ ຢ່າງເດັດຂາດ ວ່າແນວນັ້ນໂລດ. ເຂົາບໍ່ມີສິດຂາຍ ມັນກໍສິດນັ້ນແຫຼະ ກໍຈຸດຂອງເຈົ້າມອບແລ້ວເດ້ເນາະ. ຄັນເອົາໄປກົດໝາຍມັນກໍສິດ ມີແຕ່ວ່າໝາຍເຫດນີ້ຜູ້ກ່ຽວເນາະ ເອີ້ນວ່າຜູ້ກ່ຽວທີ່ນຳໃຊ້ທີ່ດິນດັ່ງກ່າວນີ້ ຫ້າມເນາະ ເອີ້ນວ່າມອບໂອນຂາຍດ້ວຍຕົນເອງຢ່າງເດັດຂາດ. ຕ້ອງມີຜູ້ຄ້ຳປະກັນ ຕ້ອງມີຜູ້ຮັບປະກັນຢັ້ງຢືນນະນະ ເພາະວ່າເຮົາສັນຍາໃນເບື້ອງຕົ້ນອັນນັ້ນ. ໂອເຄ ແລ້ວແຕ່ ເອົາຕໍ່ໄປ ຕໍ່ເລີຍ ບໍ່ມີສິດຂາຍ. ໂອເຄ ໄດ້ແລ້ວ ບໍ່ມີສິດຂາຍຕາມໃຈຕົວເອງ. ຕາມໃຈຕົນເອງ. ຢ່າງເດັດຂາດ. ດຽວຖາມໄປພໍ່ບ້ານ. ຢ່າງເດັດຂາດຫັ້ນນະ. ຖ້າຊິຂາຍ ເອົາລາຍຊື່ບໍ່ຕູນ. ໂອເຄ ແນວໃດຕໍ່ນີ້? ກໍໝົດຫັ້ນແຫຼະ ໝົດຫັ້ນແຫຼະ. ຄົງເອົາໝາຍເຫດໝົດ ມີແຕ່ວ່າອັນນັ້ນ ທີ່ບ້ານທົ່ງຫວາຍ ທີ່ບ້ານທົ່ງຫວາຍ ນາຍບ້ານຢູ່ນີ້ເດີ ເຈົ້າໃສ່ນາຍບ້ານຢູ່ນີ້ ຢູ່ນີ້ຜູ້ມອບບໍ່ ຜູ້ມອບ ຜູ້ຮັບ ນາຍບ້ານ ເຈົ້າໃສ່ຢູ່ນີ້ ຢູ່ນີ້ນາຍບ້ານ. ໂອເຄ ໂອເຄ. ເອົາໂລດ. ແນວໃດສະມິດນາຍບ້ານວ່າ ຜູ້ມອບ ລາຍເຊັນຜູ້ມອບ ຢູ່ນີ້ບໍ່? ລາຍເຊັນ. ນີ້ນະ ໃຫ້ມັນຊື່ໂຕ ຕ້ອງໃຫ້ມັນ ຕ້ອງໂຕນີ້ ບໍ່ໃຫ້ມັນເປືອງໜ້າເຈ້ຍ. ຈັກໜ່ອຍຊິບໍ່ມີອີກ ແຮງແຄບເຂົ້າ ແຄບເຂົ້າ. ຢູ່ໃສລະຢາງລຶບນະ? ຈົບ. ລາຍເຊັນຜູ້ຮັບເນາະ. ຜູ້ຮັບ ຮັບແລ້ວກໍພໍ່ບ້ານສຸດທ້າຍ ແມ່ນບໍ່? ບໍ່ ນາຍບ້ານຢັ້ງຢືນ ຜູ້ຮັບ ນັ້ນ ແລ້ວກໍ ນາຍບ້ານຢູ່ນີ້ ຂຽນແຕ່ນາຍບ້ານເນາະ. ນາຍບ້ານຢັ້ງຢືນ. ໂອເຄ ເຫັນຕານາຍບ້ານກໍພໍແຮງແລ້ວ. ເອົ້າ ບັດນີ້ບ່ອນໃດລະເຈົ້າຂຽນຫວ່າງໜຶ່ງຫັ້ນ ຊື່ນາມນາງພົນຫັ້ນ ເຈົ້າໃສ່ຊື່ນ້າບ່າວຄຳໄຊຫັ້ນ ຢູ່ນີ້ ແລ້ວກໍລຶບຕົວອາຍຸນີ້. ລຶບຕັ້ງແຕ່ນາງຫັ້ນແຫຼະ. ກໍຊິບິດ. ຈັກນາທີນະ? ຍິງຊະບໍ່ກະທຸບຫຼັບແຕ່ ພະຍານ ພະຍານ ພໍດີລະ ງາມລະ. ພະຍານ ເອົາພະຍານທາງຫຼັງນີ້ເດີ ພະຍານຫັ້ນ ຂີ້ໄລ່ພະຍານສາມຄົນພຸ້ນແຫຼະ ເບື້ອງເພິ່ນ ແລ້ວກໍເບື້ອງນີ້ ເບື້ອງເພິ່ນນະ ທີມງານເຮົາກໍໄດ້ ມີພະຍານໄດ໋ ມີ ເອົາງ່າຍວ່າກັນ ໝາຍມັນໜັກໄມ້ວ່າ ພະຍານນີ້ຕ້ອງ ທຳມະດາມີພະຍານຄົນໜຶ່ງ ບໍ່ ພະຍານເບື້ອງເພິ່ນຫັ້ນຕ້ອງມີຜູ້ໜຶ່ງ ພະຍານຫັ້ນນະ ກໍລະນີວ່າ ເອົ້າ ຄົງວ່າຜົວເມຍມັນມີສິດນຳກັນເດ້ ຈົນໄດ້ວ່າແມ່ນຢູ່ລາຍເຊັນຜົວ ແຕ່ວ່າຂ້ອຍບໍ່ເຫັນດີນີ້ນະ ແມ່ນ ມີໃນ ເອົາມືມັນເປັນລາງມືໄດ໋ ມີໃນຄລິບເຮົາແລ້ວ ຕອນນັ້ນ ມີໃນຄລິບແລ້ວ ມີໃນຄລິບແລ້ວ ມີບໍ່? ມີ ມີ ກໍບໍ່ເປັນຫຍັງ ແຕ່ອັນນັ້ນຂ້ອຍເວົ້າເພື່ອຄວາມຮັບປະກັນຫັ້ນ ແມ່ນ ໆ ມີໃນຄລິບແລ້ວ ແບບມີບັນຫາເຮົາແກ້ຍາກນະ ແມ່ນ ເອົາໃສ່ຊື່ເພິ່ນ ເອົາໃສ່ ມີແຕ່ໃຫ້ເຊັນ ແລະ ຫຼັງຈາກທີ່ວ່າກ່ອນຊິລົງລາຍເຊັນໃຫ້ອ່ານຄືນກ່ອນ ລາຍລະອຽດນະ ອ່ານ ຫຼັງຈາກອ່ານຈຶ່ງລົງລາຍເຊັນມອບຮັບ ອ່ານເລີຍ ໃນບ້ານເພິ່ນອ່ານຢູ່ແລ້ວ ໃນບ້ານອ່ານບໍ່ ຫຼືວ່າເຈັບອ່ານ? ເພິ່ນອ່ານກໍໄດ້ ຂອງເພິ່ນ ລາຍມືເພິ່ນເດ້ ໃຫ້ພໍ່ບ້ານເປັນຜູ້ຟັງ ແລ້ວກໍຟັງເບິດເລີຍເດີ ໂອເຄ ຟັງນຳກັນເລີຍເດີ ອັນນີ້ເດີ ອັນນີ້ຈັກປີ ພາກ່ອນ ຂ້ອຍຈະໜ້ອຍຂຽນຊື່ອັນນີ້ເລີຍ ໃຫ້ມັນແລ້ວ ທ້າວຄຳໄຊ 61 ເຈ້ຢູ່ບໍ່? ເຈ້ຢູ່ບໍ່? ຕັ້ງໄມ ຕັ້ງໄມ ຕັ້ງໄຟຫັ້ນເນາະ ໃຫ້ມັນເຍືອງ ອາຍຸຈັກປີ? 61 ແມ່ນ ເກືອບຫຼັກເຈັດ ຍັງອີກໜ້ອຍໜຶ່ງ ໂອເຄ ບັດນີ້ອ່ານເລີຍ ບ່າວເຈັບ ມາ ບັດນີ້ຂໍອະນຸຍາດເດີ ບັດນີ້ເດີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ໃບມອບໂອນກຳມະສິດທີ່ດິນ ຂີດໜ້າໜຶ່ງ ອີງຕາມກົດໝາຍວ່າດ້ວຍທີ່ດິນແຫ່ງ ສປປ ລາວ ຂີດໜ້າທີສອງ ອີງຕາມຄວາມເຫັນດີເປັນເອກະພາບລະຫວ່າງສອງກຳສອງຝ່າຍ ໃນຄັ້ງວັນທີ 5 ເດືອນ 12 ປີ 2025 ໃນບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ໄດ້ຢັ້ງຢືນການມອບໂອນກຳມະສິດທີ່ດິນ ໃຫ້ຕອນແກະອອກໃຫ້ ໃຫ້ແກ່ທ່ານຄຳໄຊ ອາຍຸ 16 ປີ ເຊິ່ງແມ່ນເຈົ້າຂອງທີ່ດິນ ໄດ້ມອບໂອນກຳມະສິດໃຫ້ແກ່ນາງນ້ຳຝົນ ອາຍຸ 10 ປີ ປັດຈຸບັນຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ປະເພດທີ່ດິນປຸກສ້າງ ລາຍລະອຽດມີດັ່ງລຸ່ມນີ້. ສະແດງວ່າອັນນີ້ປະເພດທີ່ດິນນີ້ເປັນທີ່ດິນປຸກສ້າງເນາະ. ແມ່ນ ປະເພດທີ່ດິນປຸກສ້າງ ທິດເໜືອຕິດກັບດິນນາຂອງ ນີ້ພໍ່ເຖົ້າ ພໍ່ເຖົ້າອັນນັ້ນ ທ້າວຄຳໄຊ ທິດໃຕ້ຕິດກັບດິນຄຳໄຊ ເອົ້າ ຄຳໄຊເບິດ ທິດຕາເວັນອອກຕິດກັບຫ້ວຍຮີກ ທິດຕາເວັນຕົກຕິດກັບດິນນາທ່ານຄຳໄຊຄືເກົ່າ ມີເນື້ອທີ່ທັງໝົດ 13 ຄູນ 13 ແມັດ ໄດ້ປະມູນຂາຍໃນລາຄາ 10 ລ້ານກີບນະ ບວກເສັ້ນທາງ ແບບວ່າບໍ່ໃຫ້ປິດຫັ້ນນະ. ເອົາ ເຈົ້າກໍໝາຍເຫດໃສ່ຢູ່ນີ້ ມີແລ້ວ ດັ່ງນັ້ນ ນາຍບ້ານທົ່ງຫວາຍຈຶ່ງໄດ້ອອກໜັງສືຢັ້ງຢືນໃຫ້ສອງກຳສອງຝ່າຍໄວ້ເພື່ອເປັນຫຼັກຖານ ແລະ ອ້າງອີງໃນຕໍ່ໜ້າ. ໝາຍເຫດ ບໍ່ມີສິດຂາຍຕາມໃຈຂອງຕົວເອງເດັດຂາດ ນອກຈາກມີພາລະອີ່ຫຍັງຕ່າງໆທີ່ແບບອັນນັ້ນນະ. ໂອເຄ ລາຍເຊັນຜູ້ມອບ ລາຍເຊັນຜູ້ຮັບ ແລ້ວກະນາຍບ້ານ ລົງລາຍເຊັນບາດນີ້. ອັນນີ້ລາຍເຊັນໃໝ່ ອ້າວ ແປະໂປ້ໄດ໋ ແປະໂປ້ ແປະໂປ້. ເຊັນກ່ອນ ມີຂຽນລົງໃໝ່ໄດ້ ຕ້ອງໄປ ຜູ້ມອບ ເນາະ ໂດຍ ແລ້ວກໍຢ່າງນີ້ ຢາກເບິ່ງລາຍເຊັນພໍ່ເຖົ້າເດ້ ເປັນແນວໃດເນາະ. ບາງ ໂອ້ ອຽງແທ້ກ້ອງ ໄດ້ຄືກັນ. ລາຍເຊັນລາວກໍຂຽນຊື່ລາວແຫຼະເນາະ ນີ້ ອໍ ຄຳໃສນີ້ນະ ຄຳໃສ ເອົາແປະໂປ້ ແປະໂປ້ໃສ່ຊື່ນີ້ ບ່ອນຊື່ນີ້ ເອົາ ເຕົບ ເຕົບ ບາດນີ້ ມາ ນ້ອງນ້ຳຝົນ ນ້ຳຝົນມາ ນ້ຳຝົນມາ ນ້ອງນ້ຳຝົນ ນີ້ຂຽນບ່ອນນີ້ເດີນ້ອງເດີ. ນີ້ ເປັນບໍ່? ບໍ່ເປັນກໍຂຽນຜູ້ອັນ ຂຽນຊື່ເພິ່ນ ແລ້ວກໍເພິ່ນແປະໂປ້ໃສ່ ຂຽນຊື່ ນີ້ ຢ່າ ໂອ້ ຕິດ ຢູ່ນີ້ນ້ອງ ຢູ່ນີ້. ນ້ອງນ້ຳຝົນ ຕິດ ເປີດໄພເວັດກໍໄດ້. ນ້ອງຝົນ ເຫັນຢູ່ບໍ່? ເຫັນ ມັນບັງ ບັງມື. ອ້າວ ແປະໂປ້ ແປະໂປ້ໃສ່ ແປະອັນນີ້ ເປັນຍັງວ່າມັນດັກ ແລ້ວກໍອັນນີ້ໃສ່ນີ້ ແນວນີ້ ແນວນີ້ ບໍ່ຖືກແບບໜຶ່ງຫັ້ນນະ ຢ່າແຫຼະ 5% ສຳເລັດບັດນີ້ເນາະ. 5% ໃຫ້ໄດ້ຕົວນີ້ກ່ອນ ໃຫ້ໄດ້ຕົວນີ້ກ່ອນ. ແບັດຊິເບິດແລ້ວ. ແບັດເຕີຣີຊິເບິດ. ເປົ່າອັນນັ້ນ ພໍໄດ້ເວົ້າເລື່ອງອັນນີ້ອີກ ເງິນຄຳດຳແກ້ວບາດນີ້. ກະອັນນັ້ນໝົດ. ຂຽນບໍ່ຊື່ນະ ມັນໂຄ້ງໄປໂຄ້ງ. ໂອ້ຍ ງາມແລ້ວນະ ຊ່ຳນີ້ນີ້ ຂ້ອຍວ່າຢັ້ງຢືນວ່າ ໂອເຄ ເດີເຈົ້າເຮັດ. ໂອ້ ລາຍເຊັນໂຫດເນາະ ລາຍເຊັນໃນບາດ ບໍ່ມີໃຜລອກລຽນແບບໃດ. ລາຍເຊັນທອງລຸນ ສີສຸລິດ. ຢ່າເດ້ ໜີເດ້ ບໍ່ກ້າເດ້ ເອົາແບບນັ້ນ ບໍ່ຢາກຢູ່ນຳ. ຂອງແທ້. ໂອເຄ ບາດນີ້ ນ້ຳນີ້ນະ ມັນຢາກອັນນັ້ນນະ ມັນຈາງ. ຮຽບຮ້ອຍ ພີ່ນ້ອງເອີຍ. ຖ່າຍຮູບ. ໂອເຄ ມີແຕ່ ໄດ້ແລ້ວ ນີ້ແຫຼະ ເວົ້າເລື່ອງອັນນີ້ແຫຼະ ເພາະວ່າຄ່າທຳນຽມ ເທົ່າໃດ ປະມານ ບໍ່ຕ້ອງເກງອົກເກງໃຈ. ທຳນຽມນີ້ເຂົາກໍໄລ່ມູນຄ່ານະ ມູນຄ່າການຊື້ຂາຍນະ. ເຈົ້າໄລ່ເບິ່ງ 5% ນະ ມັນຖືກເທົ່າໃດ? 5% 10 ລ້ານ. 10 ລ້ານກໍ 500,000 500,000. 500,000. ມູນຄ່າ 500,000 ກີບ. ແຕ່ວ່າເອົາຫຼຸດໃຫ້ເພິ່ນຊະ ເອົາ ຂ້ອຍຊິເອົາ 400,000 ໄປ. 400,000 ນະ. ຂອບອົກຂອບໃຈ. ຂອບໃຈຫຼາຍໆ. ແຕ່ວ່ານັບແຕ່ການ ເອີ້ນວ່າການສຳປະທານ ການມອບໂອນ ການຫຍັງຫັ້ນນະ ເຂົາກໍໄລ່ມູນຄ່າການຊື້ຂາຍຫັ້ນ. ໂດຍ ເປັນມູນຄ່ານະ ເຂົາຕີມູນຄ່າ. ໂດຍ. ຄັນວ່າຄືແບບໃບຢັ້ງຢືນອັນອື່ນນະ ຄືໃບຢັ້ງຢືນເຮົາເຮັດນີ້ ເຂົາກໍບໍ່ໄດ້ໄລ່ມູນຄ່າອັນນີ້ເນາະ. ໂດຍ ໄລ່ຕາມອັນນັ້ນ ລະບຽບການ. ໂດຍ. ໄດ້ ໄດ້ກັນ ເຮົາກໍ ໂອເຄ ເອົາ ມີແຕ່ມອບໝາຍໃຫ້ເງິນ ໂດຍ ມອບເລີຍໃຫ້ນ້ອງ ໃຫ້ທາງພໍ່ເພິ່ນ ພາມັນແບັດເດ້ ແບັດເດ້ ແບັດເຕີຣີເຈົ້າເດ້. ໂຕນີ້ນີ້ ຢາກຖາມພໍ່ບ້ານ ຕອນນີ້ຢາກຖາມພໍ່ບ້ານວ່າ ຜູ້ຮັບບໍ່ ຫຼືວ່າຜູ້ມອບເປັນຄົນຈ່າຍເງິນ 500,000 ກີບນີ້ ຫຼືວ່າອັນນີ້ນະ? ກັບ ເຮົາເປັນຄົນຈ່າຍເລີຍ. ກັບ ອັນນີ້ບໍ່ ຄັນວ່າຕາມລະບຽບການຫັ້ນນະ ຜູ້ໄດ້ດິນ ເອີ້ນວ່ານະ ຜູ້ທີ່ວ່າເອີ້ນວ່າ ຜູ້ຂາຍ ຜູ້ຂາຍກັບຜູ້ຊື້ຫັ້ນນະ ເພາະວ່າເຮົານີ້ຕ່າງກັນ ຕ່າງເອີ້ນວ່າຕ່າງກັນໄດ້ປະໂຫຍດນຳກັນຫັ້ນນະ ກໍຕ້ອງໄດ້ຮັບຜິດຊອບນຳກັນເນາະ. ແລ້ວແຕ່ວ່າສະດວກເນາະ ຕົວຢ່າງວ່າຜູ້ຂາຍເນາະ ເຫັນດີມອບທາງນີ້ເປັນຜູ້ເອີ້ນວ່າຊຳລະສະສາງຫັ້ນນະ ມັນກໍແລ້ວແຕ່ເນາະ ແລ້ວແຕ່ຜູ້ອັນ ສອງກຳສອງຝ່າຍເປັນຜູ້ຕົກລົງຫັ້ນ. ບໍ່ມີຢູ່ແລ້ວ. ແຕ່ບໍ່ເປັນຫຍັງ ມີແຕ່ໃຫ້ອັນນັ້ນ ທີມງານໃຫ້ກໍໄດ້. ທີມງານຈົກຊະ ບໍ່ຕູນ ຍັງໄງເນາະ ເພາະວ່າຈັ່ງໃດເພິ່ນກໍບໍ່ມີແຫຼະ. ທາງພໍ່ເພິ່ນກໍເພິ່ນຂາຍສ່ຳນັ້ນ ເພິ່ນກໍຊິບໍ່ຢາກ ເພິ່ນກໍຊ່ວຍເດ້ ເພິ່ນຊິຈົກທຶນອີກ ມັນກໍ ຈະບອກ ຖືກແທ້ນີ້ກໍຜູ້ຊື້ຫັ້ນແຫຼະເນາະ ຜູ້ຊື້ ອັນວ່າເຈົ້າມີຄວາມຈຳເປັນເນາະ ເຈົ້າຊື້ ຂ້ອຍອະນຸຍາດໃຫ້ເຈົ້າ ເຈົ້າຕ້ອງອີ່ຫຍັງກໍເຈົ້າຕ້ອງມີສິດພັນທະຫັ້ນນະ. ໂດຍ ໂດຍ ສາມຫຼ່ຽມກາງ ມັນເປັນອັນນັ້ນ ອັນນີ້ກໍແບບເວົ້າອັນນີ້ນະ. ໃນບ້ານເພິ່ນຫຼຸດໃຫ້ 100,000 ເນາະ. ໂດຍ ຫຼຸດໃຫ້ 100,000. ເອົາມອບ ພັດທະນາບ້ານ. ໂອເຄ ນີ້ແມ່ນຄ່າປະທັບກາຂອງບ້ານ 400,000 ກີບ. ໂດຍ ໃນມືເລີຍຕິ. ເອົາ ໂອເຄ ປະທັບການາຍບ້ານ. ໂດຍ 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 400,000 ກີບ. ຂອບໃຈ ຂອບໃຈ. ໂດຍ ໂດຍ ລະອັນນີ້ແມ່ນໃຫ້ພໍ່ບ້ານ ນ້ຳໃຈ ນ້ຳໃຈບໍ່? ໂດຍ ນ້ຳໃຈ. ອ້າວ ຂອບໃຈ ຂອບໃຈຫຼາຍໆເດີ. ໂດຍ ໂດຍ ຂອບໃຈ ຂອບໃຈ. ເອົາ ມີແຕ່ມອບໃຫ້ນັບ ແລ້ວກໍມອບໃຫ້ນ້ອງເພິ່ນເລີຍ ເພິ່ນມອບໃຫ້ເຈົ້າຂອງທີ່ເພິ່ນເລີຍ. ກໍຂຶ້ນມານັ່ງແລ້ວຢູ່ນີ້ແຫຼະ. ໂຕນີ້ຫັ້ນ ຢາກແນະນຳແນວນີ້ເດີ ໂຕນີ້ຫັ້ນ ໃຫ້ເພິ່ນຫັ້ນໃບໜຶ່ງ ແລ້ວໃຫ້ເພິ່ນນີ້ໃບໜຶ່ງ. ໂອເຄ ໄປອັດ ກັອບປີ້ໃຫ້. ໄດ້ ໄດ້ ມີແຕ່ນຳບ່າວນົງກໍໄດ້ ໂຕນີ້ ບ່າວນົງໄປອັດ ເພາະວ່າຢູ່ໃນເມືອງນີ້ເດ້. ແມ່ນ ໄປອັດແຂ່ງໃຫ້ເລີຍກໍໄດ້ ມັນຈຶ່ງບໍ່ປຽກ. ອັດແຂງນີ້ແຮງດີນະ ມັນຈັ່ງບໍ່ນີ້ ມັນຈັ່ງອັດແບບນີ້ນີ້. ແມ່ນ. ຖືກນ້ຳຖືກຫຍັງມັນຮັບປະກັນເດ້. ແມ່ນ. ຢ້ານເພິ່ນໄປເຮັດໃບ ຈະໄດ້ໃບຕາດິນເດ້ ຈະໄດ້ໄປເຮັດ. ໂອ້. ເຮັດໃບຕາດິນກໍເອົາຕາມນີ້ເລີຍມາໃສ່. ບໍ່ອັດກໍໄດ້. ແມ່ນແຫຼະ ບໍ່ອັດກໍໄດ້. ເອີ ເພິ່ນເຮັດໃບຕາດິນ. ມີແຕ່ວ່າເຮົາຮັກສາໄວ້. ໂດຍ. ເຮັດເປັນຊອງແນວນີ້ນະ. ໂອເຄ ໂອເຄ ຊິໄດ້ໃສ່. ຕົວຢ່າງວ່າເຮົາເຮັດໃບຕາດິນລຽບຮ້ອຍບັດນີ້ ເພາະວ່າເຮົາໄດ້ເຊັນເອງນະ ເມືອງອີ່ຫຍັງ ອັນນີ້ຖິ້ມກໍໜ້າຊິບໍ່ເປັນຫຍັງ ເພາະວ່າໄດ້ໃບຕາດິນ. ແຕ່ວ່າເຮົາກໍຊິບໍ່ຖິ້ມ ເພາະມີໄດ້ນີ້ບໍ່ໃຫ້ຂາຍເດ້ ໃນເມືອງມັນບໍ່ມີເດ້. ເອີ ເຮົາກໍບໍ່ຖິ້ມ ຕົວນີ້ຕ້ອງເກັບໄວ້ເລີຍ. ແມ່ນ. ເອີ ດີແທ້ອັດແຂງແຫຼະດີ ມັນຢູ່ໃນໃບຕາດິນເລີຍ. ແມ່ນ. ແຕ່ບໍ່ມີສິດຂາຍເດ້ ມັນຕ້ອງມີໃບ ເນາະ. ນ້ອງນ້ຳຝົນບັດນີ້. ໂອເຄ ຫຍັບມາ ຫຍັບມາທ່ານ ຊິໄດ້ຈ່າຍເງິນຄຳ ເງິນຄຳກຳແກ້ວແລ້ວບັດນີ້. ຈະໄດ້ເຮັດເປັນທິດດຽວເລີຍພີ່ນ້ອງເອີຍ. ພໍ່ບ້ານກໍນັ່ງຢູ່ນີ້ເລີຍກໍໄດ້. ເປັນພະຍານໃຫ້ເລີຍ. ເປັນພະຍານເລີຍ ພໍ່ບ້ານເປັນພະຍານຫຼັກຖານເລີຍ. ໄດ້ບໍ່? ໂອເຄ ບັດນີ້ເນາະ ກໍເມື່ອກີ້ນີ້ໄຟເບິດພີ່ນ້ອງເອີຍ ໃສ່ໂທລະສັບບ່າວນົງເພິ່ນໄຟເບິດ ພໍ່ບ້ານເພິ່ນກໍອອກເມືອກ່ອນເລີຍ ຕອນໄຟເບິດ. ຫິວເຂົ້າ ເພິ່ນບໍ່ໄດ້ກິນເຂົ້າກິນນ້ຳ ທາງທີມງານເຮົາກໍມາລ້າໆ ບໍ່ໄດ້ມີຫຍັງພີ່ນ້ອງເນາະ. ກໍມາບັດນີ້ກໍທາງເອກະສອນ ເອກະສານຫຍັງກໍເປັນທີ່ລຽບຮ້ອຍແລ້ວ ມີແຕ່ວ່າໂຕນີ້ ບ່າວນົງເພິ່ນເອົາເມືອເດີ ເມືອກັອບເປັນສອງໃບ ແລ້ວກໍມາສົ່ງໃຫ້ພໍ່ເຖົ້າອັນໃບໜຶ່ງ ແລະ ພວກນ້ອງອັນໜຶ່ງເດີ. ໂດຍ. ເກັບມ້ຽນໄວ້ຢ່າງດີເດີນີ້ເດີ ບໍ່ໃຫ້ເສຍຫາຍ ບໍ່ໃຫ້ຖືກນ້ຳຖືກຫຍັງເນາະ ມັນປຽກເນາະ. ແມ່ນ. ເພາະວ່າບາງເທື່ອພວກເຈົ້າຈະໄປເຮັດໃບຕາດິນທອງເດ້ ທອງບໍ່ເພິ່ນ ຂອບທອງ. ຂອບທອງກໍເຮັດຕາມຂໍ້ມູນນີ້ເລີຍ ແລ້ວກໍເພິ່ນໄປແທກໃໝຫັ້ນນະ ຕາມນັ້ນ. ແລ້ວກໍບັດນີ້ກໍຊິໄດ້ມາຈ່າຍເງິນໃນຈຳນວນ 10 ລ້ານກີບ ກໍຄືເງິນທີ່ຊື້ດິນນີ້ແຫຼະ 10 ລ້ານກີບເດີ. ໂດຍ. ແຕ່ບໍ່ຮູ້ວ່າພໍຫຼືບໍ່ພໍ ກໍບໍ່ໄດ້ນັບ ບໍ່ໄດ້ນັບຄືນຈາກທະນາຄານເລີຍ. ນັບໂລດ ນັບໂລດ. ບໍ່ໃຫ້ນ້ອງເພິ່ນນັບ. ໂອ້ ໃຫ້ແມ່ເພິ່ນນັບຊະ. ເອີ ນັບຊະ ນັບຊະ. ໃຫ້ແມ່ເພິ່ນນັບຊະ. ບໍ່ ໃຫ້ພໍ່ເຖົ້ານັບ ແຕ່ວ່ານ້ອງເພິ່ນ ມອບເລີຍ. ມອບໃຫ້ທາງພໍ່ເຖົ້າເດີ. ເນາະ. ຍື່ນມື ແນວນີ້ ຍື່ນມືໃຫ້ແນວນີ້ ແນວນີ້ ຈັບແນວນີ້. ເອົາ ຈັບ ຖ່າຍຮູບ. ໂອເຄ ເອົາ ພໍ່ເຖົ້ານັບບັດນີ້ ນ້ອງນັບເບິ່ງເດີ. ໃຫ້ນັບຊອຍບໍ່? ບໍ່ເຈັບນັບຊອຍບໍ່? ເອົາ. ເອົາ ເດ້ປັນກັນ. ເອີ ນັບໃຫ້ມັນໄວນະ ຄືໃນນີ້ອັນເຈົ້າເຮັດ. ອໍ ພໍ່ເຖົ້ານີ້ ເອີ ຊິເທົ່າໄດ້ສາມ ໄດ້ ໃສ່ໄດ້ໃສ່ເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 100 ໃບແລ້ວ ແມ່ນໆ ລະ. 12 13 14 15 16 17 18 19 20 21 22 23 24 25 26 17 18 19 20 31 32 33 34 35 36 37 38 39 40 40 ແລ້ວເດ້. 41 42 43 44 45 46 47 48 49 50 51 52 53 54 56 57 58 59 60 61 62 63 64 65 66 67 68 69 70 71 72 73 74 75 76 77 78 79 80 8 ລ້ານແລ້ວ. 8 ລ້ານແລ້ວນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 9 ລ້ານ. 90 90 ຖືກ. 90. 9 ລ້ານແລ້ວ. 91 92 93 94 95 96 97 98. ຍັງໄວ້ໜຶ່ງ. ຢ້ານຖືກດຶງແລ້ວຕອນນັ້ນ. 98. ໃຫ້ນັບໃໝ່ ໃຫ້ລາວນັບໃໝ່ອີກ ໃຫ້ພໍ່ເຖົ້ານັບອີກ. ບໍ່ ເຈ້ກັນໄປ 98. ຢ້ານຖືກດຶງເດ້ຕອນ 99 ບໍ່ໄດ້ 100 ຄົບບໍ່? ຄົບ. ໃຫ້ລາວນັບເດີ ໃຫ້ລາວນັບ. ບໍ່ນັບກໍໄດ້ ຂ້ອຍກໍເຫັນເພິ່ນນັບ. ບໍ່ນັບບໍ່? ມີ ເອີ 200,000. ໂອເຄ ຮຽບຮ້ອຍບາດນີ້. ແຕ່ວ່າດິນນີ້ແມ່ນຮຽບຮ້ອຍເປັນຂອງຜູ້ເຈົ້າແລ້ວເດີ. ມີຫຍັງກໍຕາມນີ້ແຫຼະ. ສຳລັບເງິນນີ້ແມ່ນເງິນຂອງຜູ້ໃຫຍ່ ເພິ່ນຢູ່ຝັ່ງໄທ ເອີຍ ເພິ່ນຢູ່ຝັ່ງລາວ ເອີຍ ເພິ່ນເປັນຄົນລາວ ແຕ່ວ່າຢູ່ສະຫະລັດອາເມລິກາ. ເພິ່ນເຫັນນ້ອງນ້ຳຝົນ ເພິ່ນວ່າຢາກໄດ້ດິນອີ່ຫຍັງນີ້ແຫຼະ ເພິ່ນກໍເລີຍອີ່ຕົນເມດຕາສົງສານນ້ອງນ້ຳຝົນ. ຕາມຈຸດປະສົງຂອງເພິ່ນກໍຄືໃຫ້ ເຫັນບໍ່ ເຮົາໃສ່ຊື່ນ້ອງນ້ຳຝົນ ກໍຄືຈຸດປະສົງຂອງຜູ້ໃຫຍ່ເດີ. ໂດຍ ຜູ້ໃຫຍ່ໃຫ້ໃສ່ຊື່ນ້ອງນ້ຳຝົນ ໃຫ້ໃສ່ຊື່ນ້ອງເພິ່ນ. ໂດຍ ກໍຄືເຮົາຈະໃສ່ຕາມນີ້ເລີຍ ກໍຄືຈຸດປະສົງຂອງຜູ້ໃຫຍ່ເພິ່ນແມ່ນຕາມນີ້. ແລ້ວກໍສຳລັບຄ່າທະບຽນເມື່ອກີ້ນີ້ແມ່ນເປັນເງິນຂອງທີມງານເຮົາອອກໃຫ້ເດີ ພໍ່ເຖົ້າເດີ ຍິນບໍ່? ແມ່ນ. ປົກກະຕິກໍຕາມພໍ່ບ້ານເພິ່ນເວົ້າເມື່ອກີ້ນີ້ແມ່ນທັງສອງກຳສອງຝ່າຍຫານກັນ. ໂອເຄ ແຕ່ວ່າເຮົາຈະອອກໃຫ້ເລີຍ ທີມງານເຮົາອອກໃຫ້ເລີຍ. ໂດຍ ຕາມນັ້ນ. ເອົາ ມີແຕ່ໃຫ້ນ້ອງນ້ຳຝົນ ເບິ່ງ ນ້ຳຝົນກອງນະ ນ້ອງນ້ຳຝົນ ຂອບອົກຂອບໃຈທາງຂອງອັນນ່າ ໄມ້ຫຼາຍປີ ເອີ້ນພໍ່ເດີ ພໍ່ພອນກັບແມ່ຄຳພອນ. ພໍ່ພອນ ແມ່ຄຳພອນ. ພໍ່ນະຊື່ພອນ ແມ່ນະຊື່ຄຳພອນ ເພິ່ນຢູ່ພຸ້ນແຫຼະ ຕ່າງປະເທດ. ມາຖ້າບອກກໍໄດ້. ໂອເຄ ເອົາ ພະນົມມື ຂອບອົກຂອບໃຈ. ແມ່ນ ພະນົມມື. ແມ່ນ. ຂອບອົກຂອບໃຈເດີ ພໍ່ໃຫຍ່ໃຈບຸນ. ພໍ່ຫຍັງ? ພໍ່ພອນກັບແມ່ຄຳພອນ. ກັບແມ່ຄຳພອນ. ໂດຍ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ ທີ່ຝາກເງິນຊື້ດິນກໍຂໍໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ຫຼັບຝັນດີເດີ. ສາທຸ. ສາທຸ. ດີໃຈນຳເດີ. ໂດຍ. ຕໍ່ໄປກະມີແຕ່ວ່າດຳເນີນທາງເລີຍ. ໂດຍ. ແມ່ນບໍ່? ໂດຍ. ຕໍ່ໄປກະທາງເລີຍ ມ້າງເລີຍ ເຮືອນຫຼັງເກົ່າ ຍ່າງໄປຢູ່ຫຼັງນັ້ນ ໄມ້ລະ ໄມ້ໂຕເກົ່າຫັ້ນແຫຼະ ໄປເຮັດເຮືອນຢູ່ຫັ້ນເລີຍ ບໍ່ມີໃຜໄລ່ແລ້ວບັດນີ້ ເປັນດິນຂອງພວກເຈົ້າແລ້ວເດ້ເນາະ ແມ່ນບໍ່? ໂອເຄ. ໄປ. ໂອເຄ ບັດນີ້ກໍມັນຊິຍືດ ຫຍັງ? ມືກ້ອງ ນ້ອງບອກ ມືກ້ອງ ມານີ້ ມານີ້ ຈັບໃຫ້ FC ເບິ່ງ ມານີ້ ມານີ້ ສຸດຍອດ. ມືກ້ອງໄດ້ເດ້ ແນວນັ້ນ ເບິ່ງ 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 ບໍ່ທັນໄດ້ເລີຍ ມືກ້ອງ. ໄປ. ເອົາເດ້ ເດີນຄ່ຳຄືນ. ໂອເຄ ບັດນີ້ກໍມັນຊິຍືດຊິຍາວ ພີ່ນ້ອງເອີຍເນາະ ມັນດຶກດື່ນແລ້ວນີ້ ໄອ້ຕົ້ນ ທາງບ່າວອານົງເພິ່ນບ້ານໄກ ແລ້ວກໍໄອ້ຕົ້ນແບບມີລູກນ້ອຍແດ່ ແລ້ວກໍໄອ້ຕົ້ນນ້ອງບອງເພິ່ນມາ ບໍ່ເຄີຍມາດຶກມາເດີນ ບ່າວເຈັບກັບບ່າວຕູນກໍປົກກະຕິເຄີຍແລ້ວ. 6 ໂມງເອງ. ດຶກແລ້ວ ເພາະວ່າຢ້ານລູກໄຫ້ເດ້ ແຕ່ພຸ້ນເດ້. ໂອເຄ ໂອເຄ. ກໍມີແຕ່ວ່າຈັ່ງຊັ້ນລະເດ້. ໂດຍ. ດີໃຈນຳ. ເອົາ ເມືອເຮົາ ຊິມາເລີຍບໍ່? ຍັງ ຊິຈົບຄລິບກ່ອນ ຊິຈົບຢູ່ນີ້ເລີຍ. ໂດຍໆ ເອົາ. ເອົາ ຖ່າຍຮູບກ່ອນຕົວນີ້ເນາະ. ຈັບ ເອົາຈັບ ພໍ່ເຖົ້າ ຖ່າຍຮູບກ່ອນ. ໂອເຄ ເປັນຫຼັກຖານໃນຮູບເດ້. ໂອເຄ ພີ່ນ້ອງເອີຍ ກໍສຳເລັດເສັດສິ້ນສຳລັບມື້ນີ້ ຖືວ່າປິດຈອບໃບຕາດິນ ພ້ອມດ້ວຍຈ່າຍຄ່າດິນ 10 ລ້ານກີບ ແລ້ວກໍໃບຕາດິນກໍລຽບຮ້ອຍແລ້ວ. ຂອບອົກຂອບໃຈຫຼາຍໆເດີ ທີມງານ ບ່າວເຈັບ ບ່າວອານົງ ແລ້ວກໍນ້ອງບອງ ແລ້ວກໍພໍ່ເຖົ້າດ້ວຍ ທີ່ສະຫຼະເວລາມາເດີ. ໂດຍ. ໂອເຄ ສຳລັບຄລິບນີ້ກ່ອນອື່ນໝົດກໍຕ້ອງຂອບອົກຂອບໃຈຫຼາຍໆເດີ ທັງ ຂອບອົກຂອບໃຈຫຼາຍໆເດີ ທັງພໍ່ພອນ ແລ້ວກໍແມ່ຄຳພອນ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ແລ້ວກໍໂອນເງິນໃຫ້ບ່າວຕູນ ເພື່ອມາຈ່າຍຄ່າດິນໃຫ້ນ້ອງນ້ຳຝົນ. ຈັ່ງໃດກໍຂໍໃຫ້ພໍ່ ແລະ ແມ່ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ພໍ່ເດີແມ່ເດີ ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລະກະນ້ອງນ້ຳຝົນ ຂໍກ່າວຄຳວ່າສະບາຍດີເດີ ບາຍບາຍ ໄປແລ້ວທີມງານ ບາຍບາຍ ບາຍບາຍ ໄປ ໄປ.